ອີກແລ້ວ ມາອີກແລ້ວ ມາອີກແລ້ວ. ໄອເຕັກ ມື້ນີ້ຊິມາລອງຍິງປືນ ມື້ນີ້ຊິໄດ້ມາຍິງທະນູ ສາມສະຫາຍຕາມເຄີຍ. ຕອນນີ້ຮອດແລ້ວ ແອກັນຢູ່ຂ້າງຫຼັງ ເຂົາເຈົ້າກຳລັງຍິງຢູ່. ດຽວຈັກໜ້ອຍພວກເຮົາຈະເຂົ້າລົງໄປຍິງເບິ່ງເນາະ ວ່າຈະມັນສ່ຳໃດ ດຽວເບິ່ງພ້ອມກັນ. ຖ້າແມ່ນໃຜທີ່ເບິ່ງພວກເຮົາຄລິບກ່ອນໜ້ານີ້ເນາະ ພວກເຮົາມາຍິງທະນູ ມື້ນີ້ເຮົາໄດ້ກັບມາອີກເທື່ອໜຶ່ງ ແຕ່ວ່າມື້ນີ້ມີການແຂ່ງເພື່ອຊິງລາງວັນເນາະ. ໜ້າສົນໃຈ ໜ້າສົນໃຈ ຜູ້ໃດໄດ້ຄະແນນ 562 ໄດ້ໝີພູໂຕບັກໃຫຍ່. ແລ້ວເປັນຫຍັງມື້ນີ້ປ່ອຍໃຫ້ໂອກາດເຂົາເຈົ້າຊະ ພວກເຮົາຊິມາລອງຍິງປືນແອກັນ. ສອງ ສີ່ ຫົກ ຕອນນີ້ໂນກຳລັງພະຍາຍາມນັບລູກປືນວ່າມັນຄົບບໍ່. ແປດ 10 11 11 ສອງ ເປັນ 21 ເດີ ສອງ ສີ່ ຫົກ ເຈັດ ເຈັດ 28 29 30 31 32 33 34 35 36 37 38 39 40 41 42 43 44 45 46 47 47 ລູກ ວ່າແລ້ວບໍ່. ນີ້ຊິເລີ່ມກ່ອນ. ກູເລີ່ມກ່ອນແລ້ວ. ໃສ່ກັບລູກປືນ ໂອ້ ໜັກເຕີບ ແລ້ວຄືຄວາມຮູ້ສຶກ ສາຍຕາສັ້ນ. ເອົາຂ້າງອີກເນາະມື້ນີ້. ມາ ຊີ້ໄປເລີຍອະ. ກັບຢູ່ ປັງ ໂອ້ ເຊັດ ມຶງຈັບປືນຈັ່ງໃດວະ? ວາງສະບາຍດີໆແມ່ ເອີ ນີ້ບໍ່. ດຽວນີ້ຍາຄຳກຳລັງໃຊ້ສະມາທິຍິງປືນ ເປົ້າໃກ້ໆຍິງບໍ່ຖືກຈັກເທື່ອ ຕາເລັວ. ໂນວາເນາະ ເອົາແລ້ວ. ສຸດຍອດ. ຈັບແລ້ວ ພາດສະບາຍ ພາດສະບາຍ ພາດສະບາຍ. ຖືກປືນຢູ່ບາດນີ້. ເປົ້ານະ ເປົ້າ ເປົ້າ ສອງ ສາມ. ມາແລ້ວ ມາແລ້ວ. ແລ້ວ ກະຮຽບຮ້ອຍເນາະ ສາມຄົນເຮົາເລີ່ມມາລອງຍິງປືນ ເປັນຈັ່ງໃດຄວາມຮູ້ສຶກ? ໂອ້ ສຸດຍອດ ໄດ້ເລີຍ. ຖ້າໃຜຢາກຮູ້ກໍມາລອງອີກເນາະ ຢູ່ໄອເຕັກຊັ້ນ 6 ເນາະ ໄອເຕັກມໍຕົວໃໝ່. ສຳລັບມື້ນີ້ພວກເຮົາສາມຄົນຕ້ອງໄປແລ້ວ ຢ່າລືມກົດໄລກົດແຊເນາະ ຖ້າມັກ ແລະຢ່າລືມຄອມເມັນພ້ອມວ່າຢາກໃຫ້ພວກເຮົາໄປລອງສະຖານທີ່ໃໝ່ຢູ່ໃສ. ບາຍບາຍ. ເຈີກັນ.